ສະບາຍດີທຸກຄົນ, ສະບາຍດີແຟນເພຈ CEO Training Center Laos ທີ່ໜ້າຮັກເນາະ. ຫາຍໄປດົນເຕີບພໍສົມຄວນທີ່ວ່າບໍ່ໄດ້ອອກມາເຮັດຄລິບວິດີໂອເນາະ, ສື່ການຮຽນຮູ້ດີໆໃຫ້ກັບທຸກຄົນໄດ້ເບິ່ງ. ມື້ນີ້ຖືວ່າມີໂອກາດດີເນາະ ທີ່ວ່າອາຈານຈະມາອັດຄລິບເປັນບົດຮຽນກ່ຽວກັບການ ເອີ້ນວ່າຕື່ມຂໍ້ມູນແບບໄວເນາະ ຖ້າແປພາສາລາວ, ເພາະວ່າພາສາອັງກິດມັນບອກວ່າເປັນ flash fill ກໍຄືເປັນການ ເອີ້ນວ່າເທຣນໃຫ້ລະບົບ ຫຼືວ່າເທຣນໃຫ້ໂປຣແກຣມ Excel ນີ້ຮູ້ວ່າເຮົາຕ້ອງການຢາກແຍກຂໍ້ມູນອອກ ຂໍ້ມູນຫຍັງອອກມາເນາະ. ຍົກຕົວຢ່າງຄືວ່າເຮົາມີຊຸດຂໍ້ມູນແບບນີ້ເນາະ, ຄືຕົວຢ່າງວ່າເປັນລາຍຊື່ຊະ. ຄັນເຮົາຊິນັບເລື່ອງເພດ, ສົມມຸດວ່າຊິນັບທ້າວມີຈັກຄົນ, ນາງມີຈັກຄົນ ຈັ່ງຊີ້, ຜູ້ຍິງຜູ້ຊາຍມີຈັກຄົນ, ມັນກໍຊິຄ່ອນຂ້າງຫຍຸ້ງຍາກແດ່ໃນຕອນໃນການນັບ. ບາງຄົນບອກວ່າ ໂອ້ ຊິຍາກຫຍັງ, ເຮົາກໍກັອບປີ້ເອົາຊື່ກັບນາມສະກຸນ ແລ້ວກໍແຍກອອກມາກໍແລ້ວຕົວະເນາະ. ການເຮັດແບບນັ້ນ ຖ້າວ່າມີຈຳນວນຄົນໜ້ອຍ ມັນກໍຊິງ່າຍຢູ່, ແຕ່ວ່າຖ້າມັນມີຄົນເປັນແບບເປັນຮ້ອຍຄົນ ເປັນພັນຄົນຊີ້ນະເນາະ, ມັນຈະເຮັດໃຫ້ເຮົາເຮັດ ເອີ້ນວ່າໃຊ້ເວລາດົນເກີນໄປໃນການເຮັດວຽກກັບຂໍ້ມູນຫັ້ນເນາະ. ເພາະສະນັ້ນ ມື້ນີ້ອາຈານກໍເລີຍວ່າຈະມີເຄັດລັບດີໆເນາະ ໃນການຈັດການກັບຂໍ້ມູນດ້ວຍ flash fill ເນາະ, ເປັນການຕື່ມຂໍ້ມູນແບບໄວວາ. ຍົກຕົວຢ່າງຄືເຮົາຢາກໄດ້ຄຳນຳໜ້າເນາະ ຫຼືວ່າເພດອອກມາຈາກລາຍຊື່ຈຳນວນນີ້ນະເນາະ. ຄືຕອນນີ້ອາຈານຍົກຕົວຢ່າງມາແມ່ນມີສາມລາຍການເທົ່ານັ້ນເນາະ, ແຕ່ຖ້າວ່າມັນມີຫຼາຍລາຍການນະ ມັນຈະອອກມາແບບອອໂຕ້ໃຫ້ເລີຍເນາະ, ມີເປັນຮ້ອຍເປັນພັນກໍຊ່າງ ທີ່ວ່າຢູ່ໃນຄໍລັມດຽວກັນເນາະ. ເບື້ອງຕົ້ນເນາະ, ເບື້ອງຕົ້ນກໍຄືເຮົາຕ້ອງໄດ້ມີຖັນວ່າງກ່ອນເດີ, ມີຖັນວ່າງໃຫ້ມັນ ເພື່ອເຮົາຈະໄດ້ສະແດງຜົນຂໍ້ມູນຢູ່ຖັນນັ້ນໆກ່ອນເນາະ. ແລະ ຫຼັງຈາກນັ້ນກະເຮົາມາເທຣນໃຫ້ລະບົບກ່ອນເນາະ, ໃຫ້ Excel ນີ້ມັນຮູ້ກ່ອນວ່າ ອໍ ເຮົານີ້ຕ້ອງການຢາກແຍກຫຍັງອອກມາເນາະ. ຄືຕົວຢ່າງ ຕອນນີ້ອາຈານຈະແຍກຄຳວ່າທ້າວອອກມາເນາະ, ອາຈານກໍຂຽນທ້າວຢູ່ແຖວທຳອິດນີ້ເນາະ. ແລະ ຫຼັງຈາກນັ້ນບາດນີ້ ເຮົາຈະໃຊ້ຄີລັດໃນການ ເອີ້ນວ່າສັ່ງໃຫ້ໂປຣແກຣມຫັ້ນດຶງເອົາຂໍ້ມູນທີ່ເປັນສິ່ງທີ່ເຮົາຕ້ອງການຕາມທີ່ເຮົາເທຣນນີ້. ຄືຕອນນີ້ເຮົາເທຣນແມ່ນເຮົາຈະເອົາຄຳນຳໜ້າແມ່ນຕົວະ ທ້າວ ຫຼືວ່ານາງຫັ້ນອອກມາເນາະ. ເພາະສະນັ້ນ ເວລາເຮົາກົດ Control ຕົວ E ປຶບເນາະ, ມັນຈະດຶງເອົາແຕ່ສະເພາະໂຕທີ່ເຮົາໄດ້ເອີ້ນວ່າເທຣນໄວ້ກ່ອນໜ້ານີ້ແຫຼະ, ກໍຄືຄຳນຳໜ້າຕົວທຳອິດຫັ້ນມາເນາະ. ບໍ່ວ່າຈະເປັນຄຳນຳໜ້າຂອງຊຸດຂໍ້ມູນນີ້ເປັນຫຍັງນະ, ມັນຈະດຶງເອົາຂໍ້ມູນນັ້ນມາເລີຍເນາະ. ອັນນີ້ແມ່ນປະໂຫຍດ ຫຼືວ່າຄວາມສາມາດຂອງ flash fill. ຄືຕົວຢ່າງ ເຮົາຕ້ອງການຢາກເອົາຊື່ອອກມາເນາະ, ອາຈານຂຽນໃສ່ວ່າເປັນດວງດີ, ດວງດີແມ່ນຊື່ລາວເດ້ເນາະ. ແລ້ວຢູ່ໃນຫ້ອງຕໍ່ມານີ້ ພຽງແຕ່ກົດ Control ຕົວ E ເທົ່ານັ້ນເນາະ, Control ຕົວ E, E ເອກນີ້ນະ, E ເອກໄຂ່ນະເນາະ, ໃກ້ໆກັບປຸ່ມຕົວ R ເນາະ, ຢູ່ລະຫວ່າງກາງຕົວ W ກັບຕົວ R ເນາະ, ຕົວ E ເຮົາກໍຈະໄດ້ຂໍ້ມູນຕາມທີ່ເຮົາຕ້ອງການເນາະ, ຕາມທີ່ເຮົາເທຣນໄວ້ ມີແຕ່ໂຊກ ສົມມຸດວ່າເນາະ, ແລ້ວກໍກົດ Control ຕົວ E ເຮົາກໍຈະໄດ້ນາມສະກຸນມາ ຫຼືແມ້ກະທັ່ງເປັນອີເມວເນາະ, ເປັນອີເມວ. ຄືຕົວຢ່າງວ່າເຮົາຂຽນ ປົກກະຕິມັນຕ້ອງເປັນຊື່ພາສາອັງກິດເນາະ, ມັນຈຶ່ງໄດ້. ອາຈານຈະຂຽນເປັນດວງດີ ລອງເບິ່ງເດີ, ຈະຂຽນພາສາລາວລອງເບິ່ງ. ຂໍໂທດ ດວງດີ @gmail ເນາະ .com ລອງເບິ່ງເດີ, ເທຣນມັນແບບນີ້ເນາະ. ແລ້ວເຮົາຈະມາໃຊ້ Control E ເພື່ອເອົາຊື່ ຫຼືວ່າເອົານາມສະກຸນ ແລ້ວແຕ່ເຮົາດອກເນາະ. ທີ່ຈິງມັນຄວນຈະເປັນພາສາອັງກິດ, ແຕ່ວ່ານີ້ອາຈານຍົກຕົວຢ່າງພາສາລາວຊື່ເນາະ. ບໍ່ວ່າເຮົາຈະຂຽນອີ່ຫຍັງອອກມານະ ຕອນເທຣນທຳອິດນະ, ແລະ ຫຼັງຈາກນັ້ນຕາມມັນ ຂໍ້ມູນທີ່ຕາມຫຼັງມັນລົງມານີ້ນະເນາະ, ຈະເປັນການໄປກັອບປີ້ເອົາຄຸນສົມບັດທີ່ຄ້າຍກັນກັບຕົວທີ່ເຮົາເທຣນໄວ້ຫັ້ນກ່ອນໜ້ານີ້ຫັ້ນເນາະ. ອັນນີ້ເປັນທິບເລັກໆນ້ອຍໆ ທີ່ຄິດວ່າຈະເປັນປະໂຫຍດສຳລັບທຸກຄົນເນາະ. ຢ່າລືມເດີ ເຂົ້າມາເບິ່ງແລ້ວກົດຕິດຕາມ, ກົດໄລ, ກົດແຊ ເປັນກຳລັງໃຈໃຫ້ກັບການເຮັດຄລິບດີໆຕໍ່ໜ້າເນາະ ຂອງອາຈານເດີເນາະ. ຂອບໃຈ, ສະບາຍດີທຸກຄົນ.